ອັນ ມີຜູ້ໃຫຍ່ເພິ່ນໃຫ້ຖາມ ສົມມຸດວ່າຂຶ້ນຫຼັງຄານີ້ນະ ທັງໂຄງ ທັງໄມ້ ທັງຄ່າສ້າງ ຈັ່ງລວມເບິດນີ້ ມັນຊິຕົກປະມານເທົ່າໃດ? ຫຼັງຄາກະຈັກນ້ອງເພິ່ນຊິໃຫ້ເຮັດແບບໃດ ພໍ່ຊ່າງກໍຍັງງົງຢູ່ເດ້ ຢ້ານວ່າເພິ່ນຊົງໂມເດີນກໍຊິແນວໜຶ່ງ ຄັນວ່າຫຼັງຄາທຳມະດານີ້ກໍແນວໜຶ່ງ ມັນ ສົມມຸດວ່າຫຼັງຄາແບບທຳມະດານີ້ເທົ່າໃດ ຄ່າສ້າງ ເອົາຄ່າສ້າງກ່ອນນະ. ຄ່າສ້າງກໍຈັກຊິແບບໃດ ຫຼັງຊ້ອນບໍ່ ຫຼືວ່າຫຼັງແບບໂຮງຮຽນ ມັນກໍເປັນ ສົມມຸດວ່າແບບສາຍຟ້ານີ້ ສາຍຟ້ານີ້ກໍປະມານ 15 ນີ້ແຫຼະ. 15,000 ແມ່ນ ສະເພາະຄ່າສ້າງ 15,000 ແມ່ນ. ແຕ່ວ່າຕົວນີ້ຍັງບໍ່ທັນໄດ້ວ່າ ທາງຄ່າຊົງຄ່າສ້າງ ຈັກວ່າຫ້າຜູ້ບໍ່ຈັກເນາະ. ລະດັບ ເອົາ ພໍ່ຊ່າງລອງຕີລາຄາແບບມັນແບບກະໆວ່າເບິ່ງດູ ຫຼັງຄານີ້ແລ້ວເບິດເລີຍ ທັງຄ່າສ້າງ ຈັກວ່າປະມານເທົ່າໃດ ພໍໄລ່ເຫັນບໍ່? ຂ້າງໆນີ້ປະມານ 50,000 ລົງມານີ້ນະ. 50,000 ລົງມາບໍ່? ແມ່ນ ເພາະວ່າແຜ່ນມຸງນີ້ກໍຄັນວ່າເຮົາຊິມຸງແບບທາງນີ້ລົງໄປແລ້ວກໍຊ້ອນ. ເອົ້າ ເດັກນ້ອຍມັນໃສ່ເດ້ນະເນາະ ແມ່ນບໍ່? ແມ່ນບໍ່ເດັກນ້ອຍ? ນ້ອຍເທົ່າແລ້ວ. ແມ່ເຖົ້າບໍ່? ບໍ່ ເບິ່ງໄກໆຄືວ່າເດັກນ້ອຍເນາະ ຄືເດັກນ້ອຍພາຍອັນ ຕິບເຂົ້າພາຍຖົງອັນນັ້ນມາແຕ່ໃສຫວາ? ລາວນ້ອຍຢູ່ເດ້. ແນມເບິ່ງໄກໆຄືວ່າເດັກນ້ອຍ ຄືວ່າຜູ້ສາວຊະດອກ ໂອ້ຍເນາະ. ນີ້ແຫຼະແມ່ນ້ອງນ້ອຍເນາະ. ໂອ້ຍ ພີ່ນ້ອງເນາະ ເອົາ ພີ່ນ້ອງເອີຍ ເປີດພາບມາຕອນຊ່ວງເຊົ້າໆເດີ ພີ່ນ້ອງເດີເນາະ ຢູ່ກັນທີ່ບ້ານເຮືອນຂອງນ້ອງນ້ອຍ ມື້ນີ້ຂຶ້ນມາຮອດພີ້ກະ 10 ໂມງເຄິ່ງ ພີ່ນ້ອງເອີຍ. ແປນເບິດເນາະ ແຖວນີ້ມີແຕ່ອະນາໄມ ພີ່ນ້ອງເອີຍ ຈູດມື້ວານນີ້. ເຕີ ເພ ໂອ້ ເສຍບໍ່? ໂອ້ຍ ມັນໄປຕິດເຊີງລູກເອີຍ. ບອກແລ້ວໃຫ້ ແມ້ແຕ່ໝູຍັງຕິດເຊີງເນາະ. ເຫຼືອແຕ່ຄົນເນາະລູກ. ແມ່ນ. ໂອ້ ລະວັງໄດ໋ ຕົວນີ້ກໍລະວັງໄດ໋ນີ້. ລະວັງໄງ. ລະວັງດີໆໄດ໋ຕົວນີ້. ບໍ່ ຕົວນີ້ບໍ່ລະວັງ ມັນບໍ່ມີຫຍັງດອກຕົວນີ້. ບໍ່ມີບໍ່? ດຽວໄປຮອດເຂດນາໄຮ່ໄກ່ພຸ້ນ. ຈັກໜ່ອຍມັນຕິດມານີ້ຍາກເດ້ນີ້. ໂອ້ ນຳຫາເດີ ບັດນີ້ເດີ ຕິດມາ ພຸ້ນ ຊິນຳແມ່ນໄປສັງ. ເອົ້າ ມີແຕ່ຕັດຫາງປ່ອຍວັດ. ຕັດຫາງປ່ອຍວັດເອົາແລ້ວ ພໍນຳ. ບໍ່ ແລ້ວບໍ່ຕັດດອກຫາງ ຕັດຄໍເລີຍ ມັນແລ້ວລະວະ. ເລີຍ ເອົາ ພີ່ນ້ອງເອີຍ ທັກທາຍສະບາຍດີກັນຊ່ວງເຊົ້າໆເດີພີ່ນ້ອງເດີ ພົບພໍ້ກັບສາຍກົກເຄືອນ້ອງປາໄຊອີກແລ້ວພີ່ນ້ອງເອີຍ. ສາຍມື້ນີ້ຄືງຽບເຫງົາແທ້ ທາງພໍ່ຊົງພໍ່ຊ່າງເຮົາບໍ່ໄດ້ເຮັດວຽກເຮັດງານບໍ່ ຄືແນວໃດນີ້? ເພິ່ນຖ້າລວດກັບລູກກະປູນຳລະຢູ່. ລວດເບິດ. ຕົ້ມນ້ຳຮ້ອນ. ບໍ່ມີລວດເຮັດຕໍ່ຕິ ບໍ່ມີລວດກັບຕະປູ. ເຈົ້າ. ໂອ້ ເຈົ້າເລີຍຄົນເຫຼັກຖ້າເພິ່ນ. ໂດຍ. ແນ່ ແຍກອອກໄປ. ຍັງມືດ ຈະໄປເບິດແລ້ວຕິ ໄປເບິດແລ້ວ ຜູ້ໜຶ່ງວ່າແນວໜຶ່ງ ຜູ້ໜຶ່ງວ່າແນວໜຶ່ງ. ຄົນເຫຼັກຖ້າລາວ ເປັນອີກຕົວກະ ເປີດຄລິບໄປນະ. ໂດຍ ໂດຍ. ກິນເຂົ້າກິນນ້ຳແລ້ວບໍ່? ຍັງ ແຕ່ກິນແລ້ວນັ້ນແຫຼະ. ຂອງເຈົ້າບໍ່ອັນນີ້ນະ? ແມ່ນ ໂດຍ. ຍັງບໍ່ໄດ້ກິນເຂົ້າ. ກິນຫຍັງຊະ? ກິນສະຕິງ. ກິນສະຕິງ ກິນສະຕິງແທນເຂົ້າ. ພໍລອງເຮັດໄດ້ເນາະ. ກິນພໍ ເອົາບໍ່? ກິນສະຕິງຈັກກວດລະມື້ນີ້? ສອງ. ສອງຂວດ ແຕ່ເຊົ້າມານີ້ໄດ໋. ປາດໂທ້ ນ້ຳຂຽວຂວດໜຶ່ງ. ນ້ຳຂຽວອີກຂວດໜຶ່ງ ໃຜຊື້ໃຫ້? ຊື້ຢາ. ຊື້ກິນເອງ. ສະຕິງເບິດສອງຂວດ ນ້ຳຂຽວຂວດໜຶ່ງ. ມັນບໍ່ແມ່ນແລ້ວກິນນະ. ມັນເກີນແລ້ວ. ອັນນີ້ຫາກໍ 10 ໂມງເຊົ້າໜຶ່ງ ປໍ ມັນຊິບໍ່ດີດບໍ່ໂທບໍ່? ຄືວ່າເຮັດນອນລະງ່ອງ ບໍ່ໄດ້ດີດດອກ ບໍ່ໄດ້ດີດຊ້ຳບໍ່? ໂອ້ ບໍ່ໄດ້ເຕັ້ນໄດ້ດອກ ວ່າຊັ້ນ. ກິນແລ້ວກິນສະຕິງແຮງຊິອັນນັ້ນ ໃຜ? ເຈົ້າກິນສະຕິງແຮງຊິດີດຊິດອງ ກໍກິນໄດ້ຢູ່ດອກ ກິນຫຼາຍໆມັນບໍ່ດີເດ້ສະຕິງ. ສະຕິງບໍ່ດີເດ້. ບໍ່ໄດ້ວ່າແຕ່ສະຕິງ ນ້ຳວົງນ້ຳຫວານກໍຄືກັນ ມື້ລະກວດຍັງພໍແຮງແຫຼະ. ກິນຫຼາຍມັນບໍ່ດີວ່າຊັ້ນຊະ ພີ່ນ້ອງເນາະ ເວົ້າງ່າຍໆ. ຖ້າອັນນັ້ນບໍ່ ພໍ່ຊ່າງ ຖ້າລວດ. ລວດ. ລວດມັດແລ້ວມັນເຂົ້າແບບ ແບບໄດ້ທີ່ ແມ່ນ ເພິ່ນ ນ້ອງນ້ອຍເພິ່ນໂທຫານ້ອງບັດໄຊຢູ່ ພີ່ນ້ອງເອີຍ ມື້ເຊົ້ານີ້ເພິ່ນວ່າ ບອກໃຫ້ບ່າວນິວຊື້ມາໃຫ້ແດ່ວ່າຊັ້ນ. ແລ້ວເພາະເນາະ ງົບນຳນ້ອງບັດໄຊນີ້ບໍ່ມີ ພີ່ນ້ອງເນາະ ງົບເລື່ອງເຮືອນນະ ຄືວານນີ້ກໍມອບໃຫ້ນ້ອງນ້ອຍເບິດແລ້ວ ພີ່ນ້ອງເນາະ. ທີແລກວ່າຊິເອົາດິນເຂົ້າໃຫ້ເພິ່ນນີ້ແຫຼະ ພີ່ນ້ອງເອີຍ ຊື້ດິນມາ ແລ້ວບັດນີ້ທາງນ້ອງເພິ່ນວ່າຊິເອົາເຂົ້າເອງແມ່ນບໍ່? ໂດຍ. ເອົາເຂົ້າເອງກໍເອົາເຂົ້າ ກໍຕາມໃຈ ພີ່ນ້ອງເນາະ ຢ້ານວ່າ ຢ້ານນັ້ນ ມັນເມື່ອຍມັນຍາກຢູ່ນະ ຄັນແນວວ່ານັ້ນແຫຼະ ຊື້ມາເປັນລົດແຫຼະ ຄ່ອຍສ່ວນເຂົ້າສ່ວນເຂົ້າໂລດ. ແມ່ນ. ຄັນແນວວ່າຊິໄປຕັກໃສ່ລໍ້ ກໍຕາມໃຈ ກໍສຸດແລ້ວ. ແມ່ກໍວ່າແນວນັ້ນແຫຼະ ແມ່ວ່າໃຫ້ຊື້ນະ. ເຈົ້າວ່າຢາກຊື້ຄືກັນບໍ່? ຊື້ກໍໄດ້ ນ້ອງນ້ອຍວ່າລາວຊິຂົນເຂົ້າເອງ. ໄທເຂົາແກ່ໃຫ້ບໍ່ໄດ້ບໍ່? ແຖວ ໄມ້ຖາງ. ເອົ້າ ກໍວ່ານັ້ນກໍເບີໂທເພິ່ນກໍເອົາໄວ້ຢູ່ ຈົກ. ຈ້າງເຂົາບໍ່ຂຸດເດ້ແມ່ ເຕັມເຮືອນຂະນ້ອງອູນ້ອງອີເທົ່າໃດ? ລ້ານ 2 ແສນ. ອັນນີ້ແບບ ແກ່ງເຮືອນເຈົ້າຈິງໆກໍລ້ານໜຶ່ງ. ອັນນັ້ນແບບລົດແບບຄັນເທົ່າໃດ ລົດນີ້? ບໍ່ເລີຍ ເຈົ້າເວົ້າໄປກ່ອນ. ຄັນແມ່ລາວຫາກໍມີແຕ່ລ້ານ 2 ແສນ. ລົດໜຶ່ງ 4 ແສນນະ. ອັນນັ້ນລົດໜຶ່ງ 4 ແສນ ອັນນີ້ເຕັມໝົດເລີຍ. ມັນກໍດິນເພິ່ນເລີຍເນາະ. ອັນນັ້ນ ຕອນນີ້ແຕ່ເຈົ້າຊິເອົາໄດ້ດິນໂຕເອງເດ້ ຕອນນີ້ຂຸດ. ເຈົ້າກໍຊິ ສົມມຸດວ່າເຈົ້າຊິຂຸດບ່ອນນັ້ນ ໄຮ່ນາໄຮ່ໃດໄຮ່ໜຶ່ງ ເຈົ້າກໍຕ້ອງໄດ້ເສຍສະຫຼະໄຮ່ນາອີກ. ມັນກໍເສຍໄຮ່ນາເຈົ້າອີກ. ແຕ່ກໍສຸດແລ້ວແຕ່ເນາະ ເຮົາແລ້ວແຕ່ໄດ້ ຄັນວ່າຢ້ານວ່າເຈົ້າ ລ້ານ 6 ແສນເນາະ. ແມ່ນ ມັນກໍຊິຕົກຢູ່ປະມານລ້ານ 6 ພີ່ນ້ອງເອີຍ ປະມານ 2,000 ກວ່າບາດ 2,500 ບາດ ປະມານນີ້ພີ່ນ້ອງເນາະ. ເພາະວ່າທີແລກນ້ອງນ້ອຍເພິ່ນວ່າ ເມື່ອນ້ອງປາໄຊພາໄປຖາມເພິ່ນວ່າຊິຊື້ແຫຼະ ເພິ່ນໄດ້ຢູ່ ເພິ່ນວ່າ ຄັນປະມານລົດສອງລົດຫັ້ນນະ ພີ່ນ້ອງເນາະ. ກໍໄດ້ຕື່ມກັນເລີຍກໍ ແມ່ນ ແລ້ວບັດນີ້ເພິ່ນຝາກມາໃຫ້ອີກລ້ານໜຶ່ງ ກໍໄດ້ຢູ່ສອງລົດລ້ານໜຶ່ງ ກໍພີ່ນ້ອງເນາະ. ລົດໜຶ່ງ 4 ແສນ ກໍໄດ້ຢູ່ສອງລົດ ຍັງເຫຼືອ 2 ແສນ. ເກັບໄວ້ຕໍ່ໝູ່ມັນອີກ ມັນຈຸກອະ. ເພາະວ່າ FC ຫຼາຍຄົນເພິ່ນກໍວ່າ ຄືບໍ່ຊື້ມາໃຫ້ນ້ອງໂລດ ເພິ່ນວ່າ. ນ້ອງປາໄຊກໍມາຖາມນ້ອງເພິ່ນແລ້ວ ພີ່ນ້ອງເອີຍ ວ່ານີ້ວ່າເຈົ້າຊິ ລະຫວ່າງເກັບໄວ້ຊື້ລົດຈັກກັບຊື້ດິນ ເຈົ້າຊິເລືອກອັນໃດ? ນ້ອງປາໄຊວ່າ ນ້ອງເພິ່ນວ່າຊິເລືອກໄວ້ຊື້ເຂົ້າ ພີ່ນ້ອງເອີຍ. ນ້ອງປາໄຊກໍ ກໍແລ້ວແຕ່ ແຕ່ເພິ່ນຊິຂົນເຂົ້າເອງ ພີ່ນ້ອງເອີຍ ດິນ. ເພາະວ່າເຮົາກໍຖາມໄປເດ້ເນາະ ເພາະວ່າອັນນັ້ນ ພີ່ນ້ອງເອີຍ ມັນກໍຂຶ້ນກັບນ້ອງເພິ່ນແຫຼະ. ຢ້ານວ່າຢາກຂົນເຂົ້າໄວເນາະ. ພໍດີແຫຼະ ເບິ່ງ ພໍ່ຊ່າງຊິໄປໃສ ຖາມກ່ອນ. ໂດຍ. ອັນ ມີຜູ້ໃຫຍ່ເພິ່ນໃຫ້ຖາມ ສົມມຸດວ່າຂຶ້ນຫຼັງຄານີ້ນະ ທັງໂຄງ ທັງໄມ້ ທັງຄ່າສ້າງ ຈັ່ງລວມເບິດນີ້ ມັນຊິຕົກປະມານເທົ່າໃດ? ຫຼັງຄາກໍຈັກນ້ອງເພິ່ນຊິໃຫ້ເຮັດແບບໃດ ພໍ່ຊ່າງກໍຍັງງົງຢູ່ເດ້ ຢ້ານວ່າເພິ່ນຊົງໂມເດີນກໍຊິແນວໜຶ່ງ ຄັນວ່າຫຼັງຄາທຳມະດານີ້ກໍແນວໜຶ່ງ ມັນ ສົມມຸດວ່າຫຼັງຄາແບບທຳມະດານີ້ເທົ່າໃດອະ ຄ່າສ້າງ ເອົາຄ່າສ້າງກ່ອນນະ. ຄ່າສ້າງກໍຈັກຊິແບບໃດ ຫຼັງຊ້ອນບໍ່ ຫຼືວ່າຫຼັງແບບໂຮງຮຽນ ມັນກໍເປັນ ສົມມຸດວ່າແບບສາຍຟ້ານີ້ ສາຍຟ້ານີ້ກໍປະມານ 15 ນີ້ແຫຼະ. 15,000. ແມ່ນ. ສະເພາະຄ່າສ້າງ 15,000. ແມ່ນ. ແຕ່ວ່າຕົວນີ້ຍັງບໍ່ທັນໄດ້ວ່າຊິເອົາແບບນັ້ນແບບນີ້ພີ່ນ້ອງ ຕົວຢ່າງຊື່ໆເນາະ. ແມ່ນ. ແຕ່ສົມມຸດເອົາແບບທຳມະດາ ຂອງສາຍຟ້າທຳມະດາບໍ່ ຄືວ່າບໍ່ ຊົງໂມເດີນ ໂມເດີນບໍ່ແບບນັ້ນ. ແມ່ນ ມັນກໍບໍ່ເປືອງໄມ້. ແມ່ນ. ສົມມຸດວ່າເອົາແບບມັນທຳມະດານີ້ເທົ່າໃດ? ມັນກໍຊິລື່ນກັນກໍບໍ່ຫຼາຍ ຊິລື່ນ 2,000 ເທົ່ານັ້ນແຫຼະ. ທຳມະດາແພງກວ່າບໍ່? ແມ່ນແລ້ວ ມັນເປັນ ມັນດັງ ມັນຫຍັງເດ້ ມັນມຸງຂ້າງນັ້ນຂ້າງນີ້ ມັນມີຊ້ອນອີກເດ້ ມັນກະເປັນເຊັກກະດອກຄັນໄດຂຶ້ນ ຂັ້ນຕອນ ໂດຍ ຕັດໄມ້ ຄັນຟືນໄຟມີກະ ລາຄາມັນກະຊິສ່ຳກັນ ເພາະວ່າໜຶ່ງມາກະຍາກ ຟືນໄຟກະເຮົາກະໃຊ້ເວລາແດ່ ມັນກະ ມັນບໍ່ເລື່ອງອັດທວນ ມັນກະ 2-3 ຊົ່ວໂມງ ມັນກະຊິຍາກຈັກໜ່ອຍ. ອໍ ໂອເຄ ສະເພາະຄ່າສ້າງນີ້ປະມານ 15,000 ເນາະ. ແມ່ນ. ສົມມຸດວ່າແບບຊົງອັນຫຼັງຄາເຮືອນນ້ອງສາຍຟ້າ ພີ່ນ້ອງເອີຍ. ແມ່ນໆ. ຊົງນັ້ນເລີຍ 15,000 ຄະແນນວ່າແບບທຳມະດານີ້ 17,000 ບໍ່? ແມ່ນ. ເພາະວ່າເພີ່ມ 2,000 ກໍ 17,000 ເນາະ. ແມ່ນ. ມີດັງ ມີໄມ້ຊີຢອກຊີງົວໃສ່ ຫັກທາງນັ້ນທາງນີ້ ມີຊິມີຫຼັງຊ້ອນອີກນະ. ເພິ່ນຊິເອົາມາທາງນີ້ບໍ່ ຫຼືວ່າຊິຊ້ອນເຂົ້າໄປ ອັນນັ້ນນະ ແລ້ວແຕ່ເພິ່ນມັກ ກະອີງຕາມເພິ່ນໄປຫາເລາະເບິ່ງກ່ອນ ມັນກະມີຫຼາຍແບບ. ໂດຍ. ມັນເຮັດກະຈອກກະແຈັກ ມັນຕັດໄມ້ຫຼາຍສາກຫຼາຍມຸມ. ເຮືອນສາຍຟ້ານີ້ມັນໄມ້ລຸ້ນດຽວ ມັນເຮົາປູມາເລີຍເດ້. ນ້ອງນ້ອຍວ່າຢາກໄດ້ແບບໃດ ມີຢູ່ ຮູ້ຢູ່ບໍ່? ຮູ້ຢູ່ບໍ່ຫຼັງຄາເຮືອນ? ຮະ ຮູ້ວ່າຫຍັງຊະ? ໜຶ່ງ ສອງ ສາມ ແບບໃດ? ຮະ ແບບ ອ້າຍຖາມວ່າຮູ້ຢູ່ ຢາກໄດ້ແບບໃດ ຮູ້ຢູ່ບໍ່? ກໍໄດ້ຄືກັນ. ນຶກຮູ້ຫວາ? ຄືກັນ. ເກົ້າ ໂອ້ຍ ຄືກັນ ຄືກັນ. ບໍ່ ອັນນັ້ນພີ່ນ້ອງເອີຍ ກໍຍັງບໍ່ໄດ້ທັນໄດ້ວ່າອັນນັ້ນດອກພີ່ນ້ອງເນາະ. ແຕ່ວ່າຄວາມງົບຕອນນີ້ກໍຍັງບໍ່ທັນໄດ້ມີພີ່ນ້ອງເນາະ ເພິ່ນແຄ່ໃຫ້ມາຖາມຊື່ໆ. ສົມມຸດວ່າເຮົາອັນ ສະເພາະຄ່າສ້າງນີ້ມັນຊິຕົກຢູ່ເທົ່າໃດ ແລ້ວກໍບາດນີ້ອຸປະກອນອີກພີ່ນ້ອງເນາະ. ອຸປະກອນນີ້ກໍບໍ່ຕ່ຳແຫຼະພີ່ນ້ອງ ສະເພາະໄມ້ກໍຍັງອັນ 10 ປາຍລ້ານແຫຼະ ໄມ້ນີ້ເນາະ. ຮອດບໍ່? ຮອດແລ້ວເນາະ ຂອງບໍ່ສ້າງຍັງເທົ່າໃດ? ໂອ້ 14 ລ້ານ. ນັ້ນ ຂອງບໍ່ສ້າງຊື້ໄມ້ຍັງ 14 ລ້ານ. ເດີນກັນກໍບໍ່ຫຼາຍ. ອັນນີ້ກໍບໍ່ຕ່ຳແຫຼະ 10 ເນາະ. ແມ່ນ. ສະເພາະໄມ້ໃດ໋ ບໍ່ໄດ້ໄລ່ແຜ່ນໂຊລາໃດ໋. ໂຊລາເຊວອີກ ບາດນີ້ກໍ ບໍ່ແມ່ນໂຊລາເຊວ ແຜ່ນ ເອີນະ ອັດຖອກອັດ ໂຊລາເຊວ ພັດລົມ ມັນຫຍັງເກາະ ລືມເລີຍ ອາລູຊິງ. ພວກອາລູຊິງ ແລ້ວກໍພວກອັນ ອີຫຍັງອາລູຊິງ? ອາລູຊິງກໍແນວມຸງກໍໄດ້ເລີຍ ຫຼາຍ ຫຼືວ່າສັງກະສີ. ສັງກະສີ ບໍ່ເຫັນບ່ອນເຮືອນຕານ້ອຍນະ. ແລ້ວກໍອັນນັ້ນພີ່ນ້ອງ ອັນຫຍັງລືມເລີຍ ໄມ້ແຜ່ ໄມ້ຫຍັງເກາະ ແຜ່ນໂຊລາ ແລ້ວກໍໄມ້ທວນ ອັດທວນ ອັດທວນ ຊິເອົາແຜ່ນພັດລົມ ມັນກໍມີຕົວໜາຕົວບາງ ສອງ ໂຊລານຳອີກເນາະ ໄມ້ໂຊລານຳເນາະ. ໄມ້ໂຊລານີ້ກໍຈັກຊິໃຊ້ຈັກຕັບ ແຕ່ວ່າລວມໆນີ້ ທາງຄ່າຊົງຄ່າສ້າງຈັກວ່າຫ້າຜູ້ຈັກເນາະ. ລະດັບພຸ້ນແຫຼະ. ເອົາ ພໍ່ຊ່າງລອງຕີລາຄາແບບມັນແບບກະໆວ່າເບິ່ງດູ ຫຼັງຄານີ້ແລ້ວເບິດເລີຍ ທາງຄ່າສ້າງຈັກວ່າປະມານເທົ່າໃດອະ? ພໍໄລ່ເຫັນບໍ່? ຂ້າງໆນີ້ປະມານ 50,000 ລົງມານີ້ແຫຼະ. 50,000 ລົງມາບໍ່? ແມ່ນ ເພາະວ່າແຜ່ນມຸງນີ້ກໍຄັນວ່າເຮົາຊິມຸງແບບທາງນີ້ລົງໄປ ແລ້ວກໍຊ້ອນມຸງ ຫຼືຊິເອົາ ບໍ່ ເອົາແບບເຮືອນສາຍຟ້າປະມານນັ້ນນະ. ສາຍຟ້າກໍປະມານນັ້ນລົງມາແຫຼະ ເພາະວ່າ ປະມານຫ້າລົງມາເນາະ. ເຮົາໄລ່ເບິ່ງເຮືອນນ້ອງອູນ້ອງອີນີ້ ຂອງມື້ນະ ຫວຽດໄລ່ມາໃຫ້ ທຳອິດມັນວ່າຫ້າຕັບ ຂ້ອຍໄລ່ຫ້າຕັບປາຍ ມັນໄລ່ຫົກຕັບພໍດີເລີຍ. ຄວນເຮືອນສາຍຟ້ານະ ໝໍເຫຼືອງ. ວັນນີ້ມາເບິ່ງຫົກຕັບ ໄມ້ນີ້ກໍໜ້າຈະເບິ່ງເຮືອນສາຍຟ້າ. ເຮືອນສາຍຟ້າ ພໍອັນນະ ເຮືອນນ້ອງອູນ້ອງອີນີ້ ພໍເລີຍ ຖືວ່າຫຼັງນີ້ກໍພໍປານກັນ ລາຍການໄມ້. ໄມ້ຫາເຮືອນນ້ອງອູນ້ອງອີເພິ່ນຊື້ເບິດເທົ່າໃດເກາະ? ເພິ່ນວ່າ 8-9 ລ້ານນີ້ແຫຼະ 8 ລ້ານ 9 ລ້ານ. 8-9 ລ້ານ. ແຜ່ນໂຊລາເດ້ ແລ້ວກໍປານລົມອີກ. ຍັງບໍ່ທັນໄດ້ເວົ້າໂຕແຜ່ນລົບກັບອັນແຜ່ນໂນລິຊິງ. ສະເພາະໄມ້ກັບໂຕອັດທວນຊື່ ໆ. ໂດຍ. ເພິ່ນມາສົ່ງໃຫ້. ແລ້ວລາຄາມັນຊິປົກກະຕິບໍ່ ຫຼືຈັ່ງໃດ? ເອົາເຂົ້າໃກ້ໆ ເຂົ້າໃກ້ໆ. ເວົ້າງ່າຍໆກໍບໍ່ຕ່ຳແຫຼະພີ່ນ້ອງເນາະ ອັນຫ້າລົງມາແລ້ວວ່າເນາະ. 50,000 ລົງມາພີ່ນ້ອງເອີຍ. ລວມຄ່າຊົງຄ່າສ້າງ ເວົ້າງ່າຍກໍແລ້ວເລີຍເນາະ. ທັງນັອດທັງແນັດຍິງຊັ້ນຫັ້ນແຫຼະພີ່ນ້ອງເອີຍ. ໂອ້ ຖືວ່າໜັກເຕີບໄດ໋ພີ່ນ້ອງເອີຍ 50,000 ບາດ. ເບິດແລ້ວແຫຼະບັດນີ້ ຄືບ້ຽວ. ຈ້ຳໆ ເອີ ຈ້ຳໆ ມັນຊິບ້ຽວຫຍັງກໍໄດ້. ກໍຖາມເບິ່ງຊື່ໆ ຍັງບໍ່ທັນໄດ້ມີດອກພີ່ນ້ອງເອີຍຕອນນີ້ ເພາະວ່າເຮົາກໍ່ແອວເທຄານແລ້ວນີ້ ກໍຍັງບໍ່ຮູ້ວ່າງົບທາງທີມງານນີ້ຊິເຫຼືອເທົ່າໃດພີ່ນ້ອງເນາະ. ແຂງເອົາດິນເຂົ້າ. ເຮົາຕ້ອງໄດ້ເອົາດິນເຂົ້າກ່ອນ ອັນດັບເທແລ້ວເຮົາຕ້ອງເອົາດິນເຂົ້າພີ່ນ້ອງເນາະ. ເອົາດິນເຂົ້າແລ້ວກໍຍັງຄ່ອຍວ່າກັນວ່າຊິສານຕໍ່ໄດ້ຕໍ່ ຖ້າເຮົາມີງົບມາ ເພິ່ນຊິເຮັດຫຼັງຄາກ່ອນບໍ່ ຄືແນວໃດເນາະ. ແມ່ນ. ກໍຖ້າເບິ່ງຕົວຈິງພີ່ນ້ອງ ຄັນວ່າເປັນໄປໄດ້ກໍ ຄັນມີງົບມັນກໍຕ້ອງຫຼັງຄາແຫຼະກ່ອນເນາະ. ແມ່ນ ເພາະວ່າເພື່ອໜຶ່ງພີ່ນ້ອງເນາະ ມັນຊິຮອດຍາມຝົນແລ້ວ ກໍກັນທັງແດດກັນຝົນຫັ້ນແຫຼະ ຊ່ວງນີ້ກໍໄດ້ ຈັກໜ້ອຍແຮງແດດເດືອນ 4 ເດືອນ 5 ນີ້ ໂອ້ຍ ບໍ່ຢາກໃຫ້ເວົ້າພີ່ນ້ອງເນາະ. ຜູ້ສ້າງ ຜູ້ເພິ່ນເຮັດນະ ກໍຢ້ານຢາກຮ້ອງຢາກໄຫ້ຢູ່ດອກພີ່ນ້ອງ. ຜູ້ເຮົາຜູ້ຖ່າຍຄລິບຖ່າຍຫຍັງ ຄັນວ່າເຮັດຫຼັງຄາກ່ອນຈັ່ງກໍ່ກະ ມັນກໍຫົ່ມເນາະ. ແຕ່ປະມານ 50,000 ບາດພີ່ນ້ອງເອີຍ. ໂອ້ ແລະມີແຕ່ວ່າພັງໄປພີ່ນ້ອງເນາະ. ຕາມເບິ່ງຊື່ໆ ເບິ່ງຕົວຈິງພີ່ນ້ອງເນາະ. ຄັນວ່າອັນນັ້ນກະແລະຂາຍງົວຂາຍຫຍັງໃສ່ນີ້ແຫຼະນີ້. ໄປແລ້ວເຈົ້າ ນະ ຈັກແລ້ວ ງົວໃຜກໍຂາຍເບິດແລ້ວແຫຼະ. ຫ້າງນີ້ບໍ່ມີຫຍັງກະຢູ່ ເຮັດແຕ່ຫ້າງໄວ້ ແລ້ວກໍມີແຕ່ຢາງແລ້ວ. ອັນນີ້ຄືກັນຫັ້ນແຫຼະ ແຕ່ຢາງຄຸມໄວ້ຕິ. ນອນ ນ້ອງນ້ອຍເອົາແຕ່ຢາງມຸງໄວ້ແລ້ວກໍນອນ. ແຕ່ຢາງມຸງໄວ້ຈັ່ງໃດ ເຈົ້າຍັງບໍ່ມີຮອດໄມ້. ເຈົ້າຊິ ຢາງ ເຈົ້າຊິມຸງອັນນີ້ເລີຍບໍ່? ກາດຂີ້ເຫຼັກ ຫຼືມຸງເລີຍບໍ່? ພໍ່ຊ່າງລາວຍັງວ່າມີໄມ້ເດ້ ລາວຍັງຂາດແຕ່ອາລູຊິງ ພໍ່ຊ່າງ. ລາວມີເບິດແລ້ວໄມ້ຂຶ້ນໂຄງ. ຂາດອາລູຊິງຂ້ອຍ ຂາດແຕ່ອາລູຊິງກັບອັນໄມ້ເຊລາ. ຜ້າກໍປົກໄວ້ກ່ອນ ຝົນຖ້າຕົກຢູ່. ມື້ຄືນນີ້ກໍຍັງນອນຢູ່ໃນຜ້າຢາງຫັ້ນ ໃນຮົ່ມໄມ້. ເຮັດເປັນອັນນີ້ ນີ້ ອັນນີ້ເອົາເຂົ້າ ເອົາໄປ ຄົມອັນນີ້ນີ້ ຈັບເຈາະສຳເລັດກັນນີ້ແຫຼະ. ເອົາ ເອົາເນາະ ຢູ່ໃນນີ້ກໍໝົດແລ້ວ ລະຫວ່າງລໍລວດກັບຕະປູເນາະ ລວດເບິດພີ່ນ້ອງເອີຍ. ຢູ່ໃນມຸງພະຍາງເຮົາເຮັດເປັນຮົ່ມຂຶ້ນມາໄວ້ເລີຍ. ມາຢູ່ຮົ່ມກໍເຮີ້ຍ ໂອ້ຍ ໂພດແລ້ວ ຊ່າງກໍດີເດ້. ເອີຍ ເພິ່ນຫາກະຍ່າງໄປກີ້ນີ້ ບໍ່? ໃຫ້ເພິ່ນຕາກແດດແດ່ ເພິ່ນໜາວບໍ່? ເອົາ ໂອເຄ ຖືວ່າເລື່ອງອັນຫຼັງຄາກໍພໍຮູ້ແດ່ແຫຼະພີ່ນ້ອງເນາະ ຄ່າວໆ. ມີແຕ່ວ່າຖ້າເບິ່ງບັດໂຕນີ້ມື້ອື່ນຄືຊິແລ້ວເນາະ ໂຕເທນີ້ພີ່ນ້ອງເອີຍ. ແລ້ວກໍຄັນມັດເຫຼັກແລ້ວເບິດແລ້ວ ມີແຕ່ເຂົ້າແບບເທບາດດຽວນີ້ເຮົາ ໄປກ່ອນ. ໂດຍ ແລ້ວກໍ ເດິກແຮງ ເຮົາກໍໃຫ້ທາງ ຢ້ຽມ ນີ້ໄດ້ສາກເລີຍ. ໂອ້ຍ ຄັນໄດ້ວ່າວ່າງໆ ກໍຂົນເຂົ້ານຳກໍໄດ້ນີ້ເນາະ ດິນນີ້ ຂົນເຂົ້າໂລດ ມັນແຫ້ງເດ້ ເພາະວ່າພໍ່ຊ່າງ ເດ້ ດິນອັນນີ້ຢູ່ເຂົາແຖວຕະໜາງົວນີ້ ຂຸດຕົວນີ້ໄປຫາຫັ້ນ. ກໍແລ້ວແຕ່ເພິ່ນ ເພິ່ນຊິເອົາບ່ອນໃດຫັ້ນນະ ເພິ່ນວ່າເພິ່ນຊິຂົນເຂົ້າເອງກໍ ຊິຕິດຕໍ່ມາໃຫ້. ໃຫ້ເພິ່ນ ລົງໄປນີ້ກໍຄ່ອຍລົງໄປຫັ້ນ ຖາມເຂົາກໍເອົາລົດໄຖມາ ເຈົ້າກໍມີແຕ່ແລ້ວ ແລ້ວກໍຈ່າຍເງິນ. ຖາມນ້ອງນ້ອຍພຸ້ນແຫຼະ ຊິເຮັດເອງບໍ່? ດຽວເບິ່ງ ເອົາ ຄັນບໍ່ຢາກເສຍເງິນກໍເກັບເງິນໄວ້ຊື້ເຂົ້າກໍແລ້ວ ມີແຕ່ ເອົາເຂົ້າໄປໃກ້ໂລດ ຂົນເຂົ້າເອງ ຄ່ອຍຂົນເຂົ້າແລ້ວຢູ່ດອກ. ລູກຊາຍໂທນກໍບອກມາ ລູກຊາຍໂທນກໍ ໂອ້ ວ່າບໍ່ອັນນັ້ນ ໃຫ້ແລ້ວບໍ່ເງິນເພິ່ນມື້ວານນີ້ຫະ? ໃຫ້ ເພິ່ນວ່າແນວໃດ? ຈົນເຕັ້ນ ຈົນເຕັ້ນ ຈົນເຕັ້ນ. ໄດ້ເງິນຈົນເຕັ້ນ. ໂອ້ຍ ຄັນອອກກ້ອງດຸໆ ກໍເພິ່ນເຫັນຄວາມດຸຄວາມຂະຫຍັນ ເພິ່ນກໍຊິໃຫ້ຫຼາຍກວ່າຫັ້ນຢູ່ດອກ. ຮັບແຂກຮັບກ້ອງ ຮັບກ້ອງ. ເນາະ ເຮົານີ້ມາຖ່າຍເອົານີ້ກວ່າ. ເຮົາກໍອາຍຢູ່ເດ້. ອາຍບໍ່? ອາຍແລ້ວກໍຢ່າສະບໍ່ຖ່າຍດອກ ປະພີ່ນ້ອງເນາະ ດຽວຊິແຈ້ງບອກທາງ ຢ່າ ຮະ? ຖ່າຍ ຖ່າຍ ເອົາບໍ່? ອາຍແລ້ວກໍຢ່າ ຊິບອກເພິ່ນວ່າຢ່າແລ້ວ ນ້ອງອ້ອຍອາຍກ້ອງແລ້ວຊີ້ ເຮົາກໍຊິໄດ້ຢຸດແລ້ວພີ່ນ້ອງ ບໍ່ໄດ້ເຂົ້າມາແລ້ວ. ເພື່ອນບໍ່ຊ່າງເນາະ ບໍ່ຊ່າງບໍ່ໄດ້ ບໍ່ຊ່າງເຫັນແລ້ວ ໂອ້ ບໍ່ໄດ້ຫາ ບໍ່ຊ່າງ ເມືອເລີຍ ໄປເລີຍ ຈົນເຖົ້າເລີຍ ມັນຂຶ້ນໄດ້ ໂອ້ຍ ຖ່າຍເພິ່ນນະ ເຮົາຊິເມືອນອນແລ້ວ ບັດນີ້ນ້ຳມັນແພງກະດອກພີ່ນ້ອງເອີຍ. ຫາ ນ້ຳມັນແພງ ນ້ຳມັນແພງວ່າບໍ່ພໍ ຫາເຕີມນ້ຳມັນຍາກອີກ ເຊໂນເຮົາບໍ່ມີເບິດແລ້ວ. ໂອ້ຍ ປ້ຳໃສກໍຍັງມີ ບ້ານດົງກິໂລບໍ່ມີເດ້ບ້ານນີ້. ຢູ່ອັນນີ້ ໂອກາດ ຄືວ່າລົດກະແລ່ນຢູ່ ລົດນ້ຳມັນ ແຈນ້ຳມອງບໍ່ ເພິ່ນເອີ້ນນະ ແຖວປ້ຳແຈນ້ຳມອງບໍ່? ໃສໂຕ ນັ້ນນະ ອັນຫຍັງເກາະ ທາງຂ້ອຍມານີ້ ທາງໄປສຸຍຫະ ທາງໄປສຸຍ ບໍ່ເຫັນແກ້ວ ສາມແຍກຫະ ສາມແຍກຫະນະ ລືມນະ ສີສົມພອນນີ້ບໍ່? ສີສົມພອນນະ ປ້ຳນັ້ນແຫຼະ ເພິ່ນຍັງກຳນົດແລ້ວ. ທີແລກວ່າຊິໃສ່ເຕັມຖັງ ຈັກໄດ້ໃສ່ກໍ ເພິ່ນໃຫ້ໃສ່ແຕ່ 50 ຊື້ ອຸດສ່າຖືກະຕຸກມາຄັກແນ່ ວ່າຊື້ໃສ່ກະຕຸກພ້ອມ ເພິ່ນບໍ່ໃຫ້ໃສ່ຊ້ຳ. ແລ້ວກໍເຫັນເຊົ້ານີ້ລົດຊຸມຖືກະຕຸກ ຈັກໄດ້ບໍ່ໄດ້ ຫຼືຂ້ອຍບໍ່ໄດ້ເບິ່ງ ບັດເຫັນລົດ. ແຕ່ວ່າດົງເຫັນນີ້ຍັງເປີດຫຼາຍປ້ຳຢູ່ພີ່ນ້ອງເອີຍ ແຕ່ວ່າເຊໂນຫາມີແຕ່ປ້ຳດຽວ. ປ້າ ມື້ເຊົ້ານີ້ເຮົາວ່າຊິເຂົ້າໄປຖ່າຍຢູ່ ຍັງມີແຕ່ປ້ຳລັດປ້ຳດຽວມື້ເຊົ້ານີ້. ຄົນນະ ປ້າ ບໍ່ຢາກໃຫ້ເວົ້າ. ແມ່ນ ເຕັມເບິດ ທົ່ວອັນນັ້ນ ທົ່ວປ້ຳນະ. ໂອ້ ໂພດໂພ. ເຮົາກໍຊິເອົານ້ຳມັນໄປຂາຍກັນບາດ. ໂອ້ຍ ຢາ ຫາຕົ້ນຕໍ ມັນຄືເປັນວິນອີກ ເຊົາລົດ ພໍຊ່າງບໍ່ພ້ອມດອກ. ເຈົ້າມີວຽກກ່ຽວກັບນອນ ທາງໄຂ່ມົດແດງນີ້ ແດດມັນກະຢຸດ ມີແຮງທັງບໍ່ໄດ້ແກງໃຫ້ພໍ່ໃຫ້ແມ່ກິນ ກິນຄ່າເຂົ້າແລ້ວກໍພໍ ມີແຮງແລ້ວກໍຍູ້ດິນໃສ່ເຮືອນນີ້ໃຫ້ມັນແລ້ວ ພໍຊ່າງເຮືອນແລ້ວ ເພື່ອງົບມີກໍເພື່ອບຸ ແລ້ວເຮືອນຂອງບຸນຂອງອີກ ພໍໄດ້ມາຕໍ່. ລໍ້ກໍລໍ້ພໍ່ຊ່າງບໍ່ໂຕນີ້? ແມ່ນ. ແລ້ວພວມລາວຍັງບໍ່ທັນເມືອ ພາກັນຂົນໂລດ. ຊິຄອນຂົນບ່ອນໃດ? ພຸ້ນບໍ່? ນັ້ນແຫຼະ ເປັນຄົນຂີ້ງົວໄປທາງນັ້ນແຫຼະເດ້ ບ່ອນວາງບລັອກໄດ້ລະ ຄືເປັນໃນນັ້ນເລີຍ ຜົມເຊື່ອ. ໂດຍ. ໄປຮອດຖຽງ ຖຽງກໍມາປຸກໄວ້ນີ້ໂລດ. ຕົວຊິຖ້າຈ້າງລົດໄຖເພິ່ນບໍ່? ຮະ? ມ້າງ ຊິມ້າງ ນີ້ມ້າງກໍຜູ້ດຽວນະຫັ້ນແຫຼະດິນ ຖຽງຫະ. ຍູ້ຂຶ້ນມານີ້ ກ່ຽວໄປຫັ້ນແຫຼະ ຂຶ້ນມາກ່ຽວ ມ້າງບໍ່? ມ້າງ ຈູດເລີຍໄດ້. ວ່າຈະໄດ້ເຊົາມາຫັ້ນ ແລ້ວເຈົ້າຊິມາ. ກໍຫຍອກຊື່ໆ ພີ່ນ້ອງເນາະ. ເດ້ ເຈົ້າວ່າແຜ່ນນັ້ນກໍພໍມາເຮັດຕຽງເຮັດຫຍັງໄດ້ຢູ່ຈັກຫັ້ນເນາະ. ໄດ້. ລືມຖາມເລີຍ ໄມ້ໄຜ່ໂຕນີ້ເຊົາໃຊ້ແລ້ວບໍ່ ພໍ່ຊ່າງ? ໂຕໃດ? ໄມ້ໄຜ່ໄມ້ຫຍັງອັນນີ້? ໂຕສັ້ນໆນີ້ບໍ່ພໍ ຊິເອົາຜ້າເຮັດດິ້ວນະ ເຮັດແຕ່ກະແຕະບົນຂ້າງອັນນີ້ນະ ມັນປູກຜັກ ໄກ່ຊະໝົດ ຈະໄກ່ໃຜກະຢ່າ ຂໍນຳພໍ່ແລ້ວ ຍັງບໍ່ໄດ້ຂໍນຳແມ່. ຂໍນຳແມ່ ແມ່ໃຫ້ ແລ້ວກໍຊິພາເອົາ ແລ້ວກໍຊິແບກໃສ່ລົດຈັກມາເລີຍ. ໂອ້ ພໍ່ຊ່າງຊິເອົາເມືອ. ອໍ ເປັນດິ້ວເປັນຕອກປານໃດ ມາມື້ແລງນີ້ວ່າຈະຈັກເອົາວ່າ ຟັງເບິ່ງກ່ອນ. ຫຼາຍ ເຈົ້າເຮັດຫ່າງ. ເຮັດຫ່າງເລີຍຍາຍ ໄປແມ່. ບໍ່ ຫຼາຍເຕີບບໍ່? ບໍ່ ເຮົາ ໂຕເປັນປ່ອງໃດ ເອົາຊຸມນັ້ນຊຸມໜາບໍ່ເອົາ ນີ້ໆ ເຮົາກອງໄວ້ເລີຍ. ປະມານສີ່ ເຮົາກໍວ່າຢາກຫ້າງຫາຫຍັງຕຽງນີ້ ເຮົາກໍວ່າເຫັນດີຢູ່ ຄັນວ່າຢາກເຮັດຕຽງນີ້ ເຮັດຕຽງພໍໄດ້ໄວ້ນັ່ງນີ້ແຫຼະພີ່ນ້ອງເອີຍ. ນ້ຳຮ້ອນ ນ້ຳຮ້ອນນັ້ນແຫຼະ ມາຖອກທີ່ນີ້ບໍ່ໄດ້ບໍ່ແມ່? ນີ້ໆ ນ້ຳຮ້ອນເຮົານະ ນ້ຳຮ້ອນເຮົາກິນແລ້ວຕັ້ງມານີ້ ແລ້ວມາຖອກທີ່ບ່ອນເພິ່ນນີ້. ໃຫ້ເພິ່ນຍ້າຍອອກໄປຊະ. ເຮັດຕຽງນັ່ງ ວ່າຊິຖາມຢູ່ວ່າຈັ່ງໃດ ຍັງເພິ່ນຍັງຊິເຮັດ ເນາະ ພໍ່ຊ່າງຍັງຊິເຮັດອັນໄວ້ເຮັດເຮືອນເຮັດຊານນະ ອັນວ່າຍັງຊິໄວ້ໃຊ້. ບໍ່ໃຊ້ແລ້ວ ໃຫ້ແມ່ນ້ອງນ້ອຍ ພວກພໍ່ນ້ອຍເພິ່ນນັ້ນ ເຮັດຕຽງກໍໄດ້ ເຮັດຕຽງພີ່ນ້ອງເນາະ ເພາະມັນບໍ່ມີຕຽງນັ່ງ ບໍ່ມີຕຽງຫຍັງນີ້ນະ ມັນຍາກໂຕນີ້. ເອົານຳສອງສາມອັນນີ້ດອກ. ແລ້ວແມ່ກໍຢາກເຮັດນະ. ໂອ້ຍ ຄັນວ່ານັ້ນກໍຕັດໄມ້ຕັດຫຍັງແຖວນີ້ນຳ ໃສ່ນຳ. ຕັດເຊິ່ງກໍໄດ້ໄມ້ຄູໂຄໂລຢູ່ ບໍ່ຕຽງໃດ ໄມ້ອັນເຮັດຖານແລ້ວ ແລ້ວກໍເອົາຕົ້ນມາກາດ ແລ້ວກໍເອົາໄມ້ຈາກໄຟ ເດ້ນີ້ເນາະ ຜ່າໄມ້ອັນນີ້ນີ້ ຄັນມີຄົນຜ່າໃຫ້ເນາະ. ໃຜໄດ້ລົງເຮັດຜ່າ ເຮັດແມ່ນແປ້ນ ໃຫ້ນ້ອງນ້ອຍຈ້າງ ຈ້າງບ່າວນິວເຈົ້າຫັ້ນເດ້ ບ່າວນິວຊິຜ່າໃຫ້ເຮົາແດ່. ບ່າວນິວບໍ່ຮ້ອງເປັນລົມບໍ່? ຮະ? ບໍ່ໄດ້ ໂອ້ຍ ຕາຍແລ້ວ ແຂງນະໄມ້ນະ. ແຂງກະຈັກເພິ່ນຢູ່ ຊື້ນ້ຳມັນໃຫ້ເພິ່ນ ເບິ່ງນ້ອຍ ບໍ່ໄດ້ວຽກໄປງານ ສົ່ງຮູບມາໃຫ້ຜົວເບິ່ງ. ໃສ? ເດ້ ນີ້ ພັນລະຍາບໍ່? ສົ່ງຮູບຫຍັງນີ້ ໃສບໍ່ເຫັນຊ້ຳ. ບໍ່ເຫັນ ບໍ່ໄດ້ຄືຢູ່ ນີ້. ເອີຍເນາະ ແຕ່ຄົນງາມ. ເຈັບແລ້ວ ບາດມືແຫຼະ. ໂອ້ຍ ບໍ່ແລ້ວ ຍັງສີ່ອັນຫາ. ຮຽບຮ້ອຍ ແລ້ວສົບມືຫະ ອອກເລີຍ. ອັນຕະລາຍເດ້. ແຕ່ວ່າໄດ້ເລັບຫັກແລ້ວໄຫ້ ຄືເຂົາເວົ້າ ເລັບຫັກແລ້ວໄຫ້ ສອງສາມມື້ຈຶ່ງເຊົາໂຕ. ອ້າຍຍັງຄົດຕະກີ້ ອ້າຍຍັງອັນເຈັບໄດ້ເລີຍ ມືໝຸ່ນເບິດມື. ຄັນກຶ່ງບໍ່ຄັກ ຄັກ ມີບເກົ່າມັນຄຸ້ງກັນນະ. ເອົາຊະພີ່ນ້ອງເນາະ ມີແຕ່ວ່າຄລິບນີ້ກໍປະມານນີ້ກ່ອນເດີພີ່ນ້ອງເດີເນາະ. ດຽວຈັ່ງວ່າກັນໃໝ່ຊະພີ່ນ້ອງເນາະ. ຖືວ່າ ໝາກໂມບໍ່ ຖ້າຕິດຕາມເບິ່ງຕອນຕໍ່ໄປພີ່ນ້ອງເນາະ ເຮືອນນ້ອງນ້ອຍ ຫຼັງຈາກທີ່ວ່າແລ້ວກໍ່ແອວເທຄານເນາະ ດຽວຈັ່ງວ່າກັນພີ່ນ້ອງເອີຍ ວ່າຊິເຮັດແນວໃດຕໍ່. ວ່າຕອນນີ້ງົບທາງນ້ອງພັດໄຊ ເລື່ອງເຮືອນເລື່ອງຊານຍັງບໍ່ມີເດີພີ່ນ້ອງເດີ. ໂຄງຫຼັງຄາກັບຜູ້ຫຼັກຜູ້ໃຫຍ່ເພິ່ນໃຫ້ມາຖາມຊື່ໆ ພີ່ນ້ອງເນາະ. ເພິ່ນຢາກຮູ້ວ່າມັນຊິເບິດເທົ່າໃດ ວ່າຊັ້ນຊະພີ່ນ້ອງເນາະ. ຕົກຢູ່ ພໍ່ຊ່າງວ່າປະມານ 50,000 ລົງມາພີ່ນ້ອງເນາະ 50,000 ກວ່າບາດ 50,000 ບາດລົງມາ ບໍ່ແມ່ນ 50,000 ກວ່າເນາະ. ປະມານ 50,000 ຄືວ່າປະມານນີ້ແຫຼະພີ່ນ້ອງເນາະ. ຄ່າອຸປະກອນກໍຢ້ານ 25,000 30,000 ພຸ້ນແຫຼະພີ່ນ້ອງເອີຍ ເພາະວ່າຄ່າສ້າງລາວເອົາຢູ່ປະມານ 15,000 ຫາ 17,000 ລາວວ່າພີ່ນ້ອງເນາະ. ແລ້ວແຕ່ແບບ ແລ້ວແຕ່ຊົງອີກພີ່ນ້ອງເນາະ. ແຕ່ເຮົາກໍຍັງບໍ່ທັນໄດ້ຕໍ່ເພິ່ນພີ່ນ້ອງເນາະ ບາງເທື່ອຄັນເຮົາມີງົບມີຫຍັງມາຕໍ່ຄ່າຊົງຄ່າສ້າງເພິ່ນລົງອີກ ກະບາງເທື່ອເພິ່ນຫຼຸດ 1,000 2,000 ກະຈັ່ງວ່າກັນພີ່ນ້ອງເນາະ. ໄປ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ໂຊກໝານລ່ຳລວຍ ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ຈັ່ງວ່າກັນໃໝ່ ສຳລັບຄລິບນີ້ໄປແລ້ວ ສະບາຍດີພີ່ນ້ອງ ສະບາຍດີ.